ທັກທາຍສະບາຍດີເນາະ ມື້ນີ້ເຮົາມາເບິ່ງສວນພີ່ນ້ອງພຸ້ນ ນີ້ ມື້ນີ້ເຮົາມາເບິ່ງສວນ ມາເທິງໝານ້ອຍ ເທິງຄົນນ້ອຍ ໂອ້ ແມງກະເບື້ອກໍຫຼາຍຂະໜາດ ແຕ່ວ່າດອກມັນຈະຫ່ຽວໝົດແລ້ວເນາະ ແຕ່ເກັບພຸ້ນແລ້ວ ເຮົາກໍບໍ່ທັນໄດ້ມາຈອບຈັກເທື່ອ ອັນນີ້ແມ່ນດອກທີ່ວ່າເຮົາຈະເກັບປີໜ້າ ແຕ່ວ່າຝົນຕົກວານນີ້ມັນບໍ່ຮອດຊ້ຳເນາະ ບໍ່ຮອດຊ້ຳ. ອັນນີ້ແມ່ນບັນຍາກາດຢູ່ສວນພີ່ນ້ອງ. ປິງ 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 ບໍ່ຊອຍເລີຍ ຢ້ານຈີເລີຍ. ຄືເຣາະໄປຊອກຂັດກະແຕະ. ນອກລອງເດີ ໄອ້ຈ້າ ມີໂຈະເດີ ອວຍເດີ ກາກເດີ. ແທນທີ່ຈະໃຫ້ຈຸໃຫ້ມ້ຽນເດີ ອອກເລີຍ ອີຈາອັນເດ. ຮະ? ເອົາມາ ຜັກເອົາມາ. ຮະ? ກີ້ເຮີ້ຍ ໄມ້ລວນປໍເຮີ້ຍ ເອີຍ ເຮົາໂໝ້ເຮີ້ຍ ຜັກເຜິກກໍໄດ້ ຫ້ອງອະ ກົວໆ ເນາະ ຈ້ອງເນາະ. ຈ້ອງ ໂອ້ຍ ໝາກນາວຫຼົ່ນພີ່ນ້ອງ ໝາກນາວຢູ່ສວນເນາະ. ໂອ້ ໝາກກ້ຽງສຸກເຄື່ອງເອີຍ. ໃບໄມ້ປານດິນເລີຍ ເພາະວ່າຊ່ວງມັນຫຼົ່ນເນາະ ຖ້າຝົນຕົກຝົນດີແລ້ວມັນກໍຊິເລີ່ມປົ່ງ. ໂອ້ຍ ໄປໄດ້ຈົມ. ໝາກກ້ຽງ ປ້າ ໝາກກ້ຽງມັນຫຼົ່ນເອງພີ່ນ້ອງ. ໂອ້ ແຖວນີ້ງາມເດີ. ແຕ່ວ່າຍັງແປນຢູ່ເນາະ. ໂອ້ ດອກລຳໄຍພີ່ນ້ອງ ເຕັມເລີຍປີນີ້. ໝາກນາວມັນຫຼົ່ນ ມັນສຸກແຮງ ນີ້ ໜ່ວຍບັກໃຫຍ່ໜຶ່ງ. ນີ້ແມ່ນໝາກນາວປູກຢູ່ສວນເນາະ ຫຼາຍອີ່ຫຼີ ພໍໄດ້ກິນເນາະ ຂາຍກໍໄດ້ເນາະພີ່ນ້ອງເນາະ. ປີນີ້ລຳໄຍ ນີ້ ແປວ່າເຮົາບໍ່ຄ່ອຍໄດ້ໄປສວນ ແຕ່ເຮົາກໍພໍໄດ້ກິນຢູ່ ດົນໆເຮົາມາເກັບເທື່ອ. ເອີ ງາມຢູ່ເນາະແຖວນີ້ເນາະ. ຕັ້ງແຕ່ເກັບໝາກກາເຟແລ້ວ ເຮົາກໍບໍ່ໄດ້ມາເບິ່ງ. ເພາະຊ່ວງນີ້ເປັນຊ່ວງແມງຈັກຈັ່ນພີ່ນ້ອງ ແມງຈັກຈັ່ນຫຼາຍຢູ່ ແຕ່ວ່າຊ່ວງນີ້ແມງດັກແດ້ມັນຈະໝົດແລ້ວເນາະ ເພາະມັນເປັນແມງກະເບື້ອແລ້ວ ສູງສຸດກະອາທິດໜຶ່ງເທົ່ານັ້ນແຫຼະ ແລ້ວມັນກະແກ່ໂຕແລ້ວເປັນແມງກະເບື້ອ. ໂອ້ຍ ໝາກງິ້ວ ໝາກຫຼາຍໆພຸ້ນ. ເຮົາມາເບິ່ງໝ່ອງທີ່ວ່າມັນບໍ່ງາມ ບໍ່ງາມເນາະ ມັນກະຊິມີດອກນຳເຂົາຢູ່ບໍ່? ລົງໂຄງເຄງ. ອັນນີ້ແມ່ນສວນກະຕິນໝໍ້ຂອງເຮົານັ້ນນີ້ເນາະ ແຕ່ວ່າປີໜ້າ ເພາະເຮົາເຫັນດອກປີນີ້ຫັ້ນຫຼາຍຢູ່ ປີໜ້າເຮົາກະພໍໄດ້ເກັບຢູ່ ແຕ່ວ່າປີນີ້ຝົນຟ້າອາກາດມັນໃຫ້ເນາະ. ນີ້ ອັນນີ້ແມ່ນໝາກທີ່ວ່າເຮົາເກັບ ເກັບບໍ່ໝົດເດີປີກາຍເດີ ແຕ່ວ່າມັນກະບໍ່ໄດ້ຫຼົ່ນເດ້ນີ້. ນີ້ ແບບວ່າມັນດອກນຳຫຼັງເດ້ ມັນສຸກນຳຫຼັງພີ່ນ້ອງ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກໜ່ວຍ. ນີ້ ອັນນີ້ແມ່ນໝາກທີ່ວ່າມັນສຸກ ມັນເຫິງ ແລ້ວກະມັນກະຫ່ຽວແຫ້ງເນາະພີ່ນ້ອງເນາະ. ນີ້ ອັນນີ້ແມ່ນສຸກອີ່ຫຼີອີ່ຫຼໍແລ້ວນີ້ ແລ້ວກະບໍ່ເກັບດອກ ປະໄວ້ເຮັດແນວ. ບາງຄັ້ງເຮົາເກັບແລ້ວເຮົາກະບໍ່ເຫັນຈັ່ງຊີ້ນະ ມັນຍັງຫຼາຍຢູ່. ຮັງມົດແດງ. ເຈົ້າຂອງກະດົນໆເທື່ອເນາະມາຈອບສວນ. ໂອ້ຍ ສະອອນຜັກອັນນີ້ ອັນນີ້ແມ່ນກິນໄດ້ເດີພີ່ນ້ອງເດີ ເຮົາສຸບ ຫຼືວ່າລວກກິນກັບແຈ່ວກະໄດ້ ແຊບໆ. ແຕ່ວ່າພາສາລາວບໍ່ຮູ້ວ່າເຂົາເອີ້ນຜັກອີ່ຫຍັງ. ເຮົາເກັບມາລວກກິນກັບປົ່ນ.